ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີ. ມື້ນີ້ກໍມາພົບພໍ້ກັບນ້ອງແຫຼ ຢູ່ດິນແມ່ຕູ້ເພິ່ນເນາະພີ່ນ້ອງ ຢູ່ບ້ານໃໝ່ແມ່ຕູ້ເພິ່ນ. ມື້ນີ້ກໍສວຍໆແດ່ພີ່ນ້ອງ ອາກາດກໍຍັງບົດໆຢູ່. ມື້ວານນີ້ບໍ່ ຫຼືວ່າກໍອີ່ຫຍັງນີ້ແຫຼະເນາະພີ່ນ້ອງ ທາງນ້ອງແຫຼກໍບໍ່ຮູ້ດອກເນາະ. ວານນີ້ກໍຝົນຕົກຕອນແລງເນາະພີ່ນ້ອງ ຕົກແຮງໆ ນ້ຳເຕັມເບິດເລີຍ ນ້ຳອັ່ງເບິດແຖວທາງກະ. ມາເບິ່ງຜັກແມ່ຕູ້ເພິ່ນກ່ອນ ຂຸດອັນປູກມື້ວານນີ້ ມາຕອນແລງບັດຝົນຕົກ ໂອ້ ເປັນແບບນີ້ເລີຍພີ່ນ້ອງເອີຍ. ແຕ່ກໍຍັງບໍ່ໄດ້ໄປດອກ ຫົວຜັກເພິ່ນນະ ມີແຕ່ແບບມັນໄຫຼຂີ້ດິນໄປເນາະພີ່ນ້ອງ ແບບນ້ຳມັນອັນໄຫຼ ຂີ້ດິນມັນກໍໄຫຼໄປນຳແຫຼະ. ໂອ້ ເປັນແບບນີ້ເລີຍເນາະ ສວຍໆ ແລ້ວມື້ນີ້ກະທາງແມ່ຕູ້ເພິ່ນກະຍັງບໍ່ໄດ້ມາ ຫຼືວ່າເພິ່ນບໍ່ໄດ້ມາບໍ່ເນາະ ມື້ນີ້ພີ່ນ້ອງເອີຍ. ໂດຍ ເພິ່ນກະຢ້ານຝົນຕົກ ມາມື້ວານນີ້ກະຝົນຕົກບັກແຮງ ຕອນແລງກະໄດ້. ໄປເບິ່ງທາງໃນນຳຊ່າງເພິ່ນມາເນາະ. ທາງນອກແດດເລີ່ມອອກແລ້ວບັດນີ້. ສະບາຍດີເດີ. ສະບາຍດີ. ໂດຍ ວົງກົບແລ້ວວ່າເພິ່ນເອີ້ນອັນນີ້ເນາະ. ແມ່ນ ຕັ້ງວົງກົບ. ໂດຍ ຕັ້ງວົງກົບພີ່ນ້ອງເອີຍ ຕັ້ງເທວົງກົບ ເທວົງກົບ ເອົາແປ້ນອອກເລີຍເນາະບັດນີ້. ແມ່ນ. ແກະແປ້ນອອກເນາະ ນີ້ ຕັ້ງວົງກົບ. ກົບປະຕູຫ້ອງນ້ຳພີ່ນ້ອງ. ຂ້າງນອກກໍບັນຍາກາດແດດໆ ຫຼາຍວັນເພິ່ນກໍຕັດດິນບລັອກເນາະພີ່ນ້ອງ. ສ່ວນຕັດດິນບລັອກໄປໃສ່ໃນຫ້ອງນ້ຳບໍ ຫຼືວ່າແນວໃດເນາະ. ແມ່ຕູ້ເພິ່ນກະ ຫາກະມາຮອດເນາະພີ່ນ້ອງ. ມື້ນີ້ທາງນ້ອງແຫຼກໍບໍ່ໄດ້ໄປຮັບເອົາເພິ່ນຊ້ຳ ຄິດວ່າເພິ່ນມາແລ້ວ ເພາະວ່າແຕ່ລະເທື່ອເພິ່ນກໍມາແຕ່ເຊົ້າ ແມ່ຕູ້ເພິ່ນກໍໄດ້. ສະບາຍດີແມ່ເຖົ້າ. ສະບາຍດີ. ກູໄລ່ໄປລະ ເອົາມາປຸເຈີ. ຫາກະມາຮອດຕິເຈົ້ານະ? ກະມາດຽວນີ້ລະ. ຍ່າງມາແຕ່ຈັກໂມງຊະ? ໂອ້ຍ ກູຂໍຍ່າງມານະ. ຍ່າງມາແລ້ວກະເຊົາເມື່ອຍນຳບໍ? ຕາຍແລ້ວ. ຫູດຢານາງ ໄດ້ໜໍ່ໄມ້ມາແກງບໍ່ ຫຼືວ່າແນວໃດ? ຍັງແກງດອກ. ເກັບຢານາງມານຳຕິ ກໍເລີຍຊ້າເນາະ. ຈະເກັບຂາຍບໍ່ ຫຼືແນວໃດນີ້? ເກັບ ບໍ່ຂາຍເຮັດເນາະ. ເກັບຂາຍ ຄິດວ່າໄດ້ໜໍ່ໄມ້ມາແກງຊະດອກ. ໄປສົ່ງນີ້ກໍໄປເກັບຢູ່ແຫຼະ. ແມ່ເຖົ້າເພິ່ນເກັບຢານາງຂາຍພີ່ນ້ອງເອີຍ ຄິດວ່າເກັບມາໃສ່ແກງໜໍ່ໄມ້ຊັ້ນດອກ. ເບິ່ງແມ່ເຖົ້າ ຝົນຕົກມື້ວານນີ້ນະ ຜັກນະ ເດ້ ໄຫຼ ແຕ່ຫົວຜັກນະຍັງບໍ່ໄດ້ໄຫຼໄປດອກ ມີແຕ່ຂີ້ດິນມັນໄຫຼ. ເອົາຄູ່ມາປູກໃສ່ເນາະ ມັນຈັ່ງບໍ່ນັ້ນ. ຂີ້ດິນມັນໄຫຼເນາະ ຝົນຕົກມື້ວານນີ້ກໍຕົກ. ເພິ່ນເປີດໄດປັ່ນໄຟ ສຽງດັງແດ່ຈັກໜ້ອຍເດີພີ່ນ້ອງເອີຍ. ມານີ້ກິນເຂົ້າເຊົ້າແລ້ວບໍ່ຊະແມ່ເຖົ້າ? ກິນກັບຫຍັງ? ກິນກັບປາ. ອີຫຍັງເກາະ? ກິນກັບລາບປາ. ເອີ ລາບປາ. ເກັບຢານາງມານຳ ຍ່າງມາກະ ຈຳພໍວ່າດົນຫັ້ນແຫຼະ ຕຳອິດອັນຕະກີ້ເຈົ້າມາແຕ່ເຊົ້າວ່າ ມາບໍ່ແມ່ເຖົ້າ ບໍ່ໄດ້ມາບໍ່ມື້ນີ້ວະ? ເປັນແນວໃດສະຖານເຈົ້ານະ ໄໝ້ ໄໝ້ເບິດແລ້ວບໍ່? ໄໝ້ເບິດແຕ່ຍັງບໍ່ໄດ້ຄວັດ. ດັງໄຟແລ້ວ ມາກິນເອົາຫັ້ນ ແມ່ປາມາພ້ອມ ປາຄໍ່. ແມ່ເຖົ້າເລາະມາເກັບຢານາງມານຳທາງ ກໍເລີຍມາຊ້າເນາະພີ່ນ້ອງ ສວຍໆ ເກັບຢານາງຂາຍ ແມ່ຕູ້ເພິ່ນວ່າ. ໄດ້ເຫັດນຳບໍ່ນີ້? ເອີ ໄດ້ດຳດອກເນາະ ມັນບໍ່ອອກຫຼາຍ ມື້ນັ້ນແຫຼະອອກຫຼາຍ. ມາປະສົມປູນກ່ອນພີ່ນ້ອງ. ເຮົາແບ່ງໃຫ້ມັນເຕັມແລ້ວ ຖອດອອກໃຫ້ມັນ ມັນບໍ່ເຂົ້າຂອງເຈົ້າ ຂອງເຈົ້າໄປສຽບທາງ ໂອ້ໂຫ. ໜັກບໍ່? ໂອ້ຍ ເປັນຫຍັງລູກ? ຢາກແຕກ. ໃຫ້ໄດ້ຍິນຂ່າວ. ດັງໄຟ ຊິແກງປາບໍ່ແມ່ເຖົ້າ? ກຳລັງດັງໄຟເນາະ. ສ້າງເປັນກ້ອນຫ້ອງນ້ຳ. ວົງກົບແລ້ວກໍມາກໍ່ຫ້ອງນ້ຳທາງເທິງ. ເອົາປູນບໍ່? ເອົາປູນ. ເອົາຫຼາຍບໍ່ ຫຼືວ່າພໍແລ້ວ? ພໍແລ້ວ. ອ້າວ ຈັນເນາະ ຄິດວ່າໃຫ້ເຮົາເອົາອີກຊັ້ນ. ຕ້ອງວັນຕີປູນເລີຍ. ຮຽບຮ້ອຍກໍແລ້ວ. ສຽງດັງບໍ່ເປັນຫຍັງ ບໍ່ເປັນຫຍັງ. ທັງແມ່ຕູ້ແກງປາຄໍ. ປາຄໍ ຄົງຈະອະລ່ອຍໜ້າດູ. ສະບາຍດີເດີ. ໂດຍ ສະບາຍດີ. ໂອ້ຍ ປູນຢູ່. ເຮັດຫຍັງແມ່ເຖົ້າ ແກງປາບໍ່? ແກງປາ. ໂອ້ຍ ເຫັດປວກກະດອກ. ຫຶ ເຫັດປວກກະຊິໃສ່ບໍ່? ເຫັດປວກດອກສະຫວ່ານນີ້ກະ. ບົດໆ ອາກາດກະ ພີ່ນ້ອງເອີຍ. ໂອ້ ແມ່ເຖົ້າແກງປາ ພໍດີເລີຍ ບໍ່ໄດ້ກິນເຂົ້າເຊົ້ານີ້ ພໍດີເລີຍ. ຢາກໄດ້ອີກບໍ່? ເອົາມາໄວ້ໃສ່ແກງ. ໂຕນີ້ບັດອັນປູກແລ້ວບັດຍັງໄດ້ມາເອົາຢູ່ເນາະ. ດຽວຊິເອົາມາໃຫ້ດອກ. ເອົາມາໃສ່ຕົ້ມໃສ່ແກງ. ອັນນີ້ມັນກະຕິດແລ້ວຕິເນາະ ເປັນອັນນັ້ນເລີຍ. ຊ່າງເພິ່ນກະກໍ່ຫ້ອງນ້ຳພຸ້ນ ຕັ້ງວົງກົບ. ໝາກບວບກໍມີ. ບໍ່ມີໝາກບວບໃສ່ເນາະ. ມີໝາກບວບ ມີໝາກບວບໃສ່ ຈະວ່າແຊບ. ນີ້ ຝົດແລ້ວ. ກໍ່ຕໍ່ຂຶ້ນອີກບໍ່ນະ? ຕໍ່ຂຶ້ນສຸດເລີຍເນາະ ພໍດີໃຫ້ມັນພຽງກັນແມ່ນບໍ່ນະ? ແມ່ນ ພຽງ. ຄຶ້ມໆ ມາອີກແລ້ວ ຄືຝົນຊິຕົກອີກແລ້ວ. ມື້ວານນີ້ກໍຕົກບັກແຮງໆ. ລິບຕະປູຂຶ້ນພັກເກາະຢູ່. ຄຶ້ມໆ ແດດໆ ຢູ່ພີ່ນ້ອງເອີຍ ມື້ນີ້ກະ ພີ່ນ້ອງ ຈາກຄລິບນີ້ກະທາງນ້ອງແດຊິຂໍຕົວລາໄປພຽງເທົ່ານີ້ກ່ອນເດີ. ກໍຂອບໃຈທາງພໍ່ແມ່ພີ່ນ້ອງທີ່ຮັບຊົມຄລິບຂອງນ້ອງແດຕັ້ງແຕ່ຕົ້ນຈົນຈົບ ທີ່ຂ້າມໂຄສະນາ. ໂດຍ ຈາກຄລິບນີ້ກໍຊິຂໍລາໄປກ່ອນເດີ. ຂໍກ່າວຄຳວ່າສະບາຍດີ.